ສະບາຍດີພີ່ນ້ອງຝ່າຍທຸກຄົນ ພົບກັບເກດສະດາພາສາໂປຣແກຣມຄືເກົ່າເນາະ. ໃນມື້ນີ້ຊິມາແນະນຳວິທີການດາວໂຫຼດ ແລະ ຕິດຕັ້ງ Baidu PC Factor ເນາະ ກໍຄືເປັນໂປຣແກຣມທີ່ຊ່ວຍໃນການລ້າງຂະຫຍະເນາະ ແລະກະເປັນໂປຣແກຣມທີ່ຊ່ວຍໃນການປ້ອງກັນເນາະ. ຄືໂປຣແກຣມຕົວນີ້ມັນກໍມີຄຸນສົມບັດຫຼາຍຢ່າງເນາະ ໃນການໃຊ້ກັບຄອມພິວເຕີຂອງເຮົາເນາະ ຄືມັນຈະສາມາດລົບໄຟລ໌ຂະຫຍະ ແລະກະຖອນການຕິດຕັ້ງໂປຣແກຣມທີ່ເຮົາບໍ່ໄດ້ໃຊ້ເນາະ ແລະກະສາມາດຈະປ້ອງກັນເນາະ ຫຼືວ່າສະແກນໄວຣັສຕ່າງໆເນາະ ທີ່ເຂົ້າຄອມພິວເຕີຂອງເຮົາ. ກະວິທີການດາວໂຫຼດກະບໍ່ຍາກເນາະ ກໍຄືໂຫຼດໂດຍເຮົາຊິໂຫຼດຜ່ານ Google ເນາະ ກໍຄືຄອມພິວເຕີຂອງເຮົາຕ້ອງສາມາດເຊື່ອມກັບເນັດໄດ້ເນາະ. ກະດຽວຊິພາໄປໂຫຼດກັນເລີຍເນາະ. ກໍຄືກ່ອນອື່ນເຂົ້າໄປທີ່ Google ເນາະ ເປີດ Google ຂຶ້ນມາກ່ອນເນາະ ແລ້ວໃຫ້ທຸກຄົນພິມຄຳວ່າ Baidu ເນາະ Baidu Factor ເນາະ Baidu PC Factor ແລ້ວຊິໂຫຼດຕົວນີ້. ໂອເຄເນາະ ແລ້ວໃຫ້ທຸກຄົນຄລິກໄປທີ່ລິງແລກເລີຍເນາະ ເວັບແລກເລີຍ. ຫຼັງຈາກນັ້ນໃຫ້ທຸກຄົນມາຄລິກນີ້ເນາະ ດາວໂຫຼດຕອນນີ້ເນາະ ນີ້ເນາະ ໃຫ້ລໍຖ້າໜ້ອຍເນາະ ແລ້ວມັນຊິຂຶ້ນມານີ້ເນາະ ແລ້ວໃຫ້ທຸກຄົນຄລິກໄປເລີຍເນາະ. ນີ້ເນາະ ແລ້ວມັນກໍຈະທຳການດາວໂຫຼດໃຫ້ເຮົາເນາະ. ຄືຂອງເຮົາແມ່ນໄດ້ຕິດຕັ້ງແລ້ວເນາະ ກະດຽວຊິພາໄປເບິ່ງໜ້າໂປຣແກຣມເປັນຈັ່ງໃດເນາະ. ຄືເວລາທີ່ເຮົາຕິດຕັ້ງກະບໍ່ຍາກເນາະ ກໍຄືເຮົາເຄີຍຕິດຕັ້ງໂປຣແກຣມຕ່າງໆເນາະ ທີ່ຫຼາຍຄົນກໍເຄີຍຕິດຕັ້ງມາ ກໍເປັນວິທີທີ່ບໍ່ຍາກເນາະ. ນີ້ເນາະ ໜ້າຕາຂອງມັນກໍຈະເປັນລັກສະນະແບບນີ້ເນາະ ມັນຈະຂຽນວ່າ Baidu PC Factor ເນາະ. ໂປຣແກຣມຕົວນີ້ກໍມັນກະສະດວກສະບາຍເນາະ ເວລາໃຊ້ງານ. ດຽວຊິຄລິກເຂົ້າໄປເບິ່ງໜ້າຕາຂອງມັນເນາະ. ໂອເຄເນາະ ພາຍຫຼັງທີ່ເຮົາເຂົ້າມາ ໜ້າຕາຂອງມັນກໍຈະເປັນແບບນີ້ເນາະ. ອັນນີ້ກໍຄືເປັນການສະແກນເນາະ ການສະແກນແບບໃດ ສະແກນໄຟລ໌ຂະຫຍະ ໄຟລ໌ຂະຫຍະ ແລ້ວກະ ອັນນີ້ເປັນການສະແກນໄຟລ໌ຂະຫຍະເນາະ ຄືມັນຈະສະແກນທຸກຢ່າງເນາະ ກໍຄືໄຟລ໌ຂະຫຍະ ແລ້ວກໍໂປຣແກຣມທີ່ບໍ່ຈຳເປັນເນາະ ແລ້ວກໍແອັບພລິເຄຊັນເລີ່ມຕົ້ນເນາະ ຄືຕົວນີ້ມັນຈະສະແກນໃຫ້ ແລະ ຕົວນີ້ເນາະ ຄືເປັນການທຳຄວາມສະອາດເນາະ ເພື່ອຄວາມສະອາດຄອມເນາະ ເວລາທີ່ເຮົາລ້າງໄຟລ໌ຂະຫຍະອອກເນາະ ແລ້ວເຮົາຈະເຮັດຄວາມສະອາດໃຫ້ແກ່ຄອມເນາະ ກໍສາມາດສະແກນໄດ້ເນາະ ຫຼືວ່າເວລາທີ່ເຮົາລົບໄຟລ໌ຂະຫຍະອອກຈາກກ່ອງຂະຫຍະເນາະ ມັນຈະໃຫ້ເຮົາທຳຄວາມສະອາດເລີຍເນາະ ມັນຈະແຈ້ງເຕືອນໃຫ້ເຮົາເລີຍ. ຕົວທີສາມກໍຄືເປັນການແຈ້ງເຕືອນເນາະ ແບບວ່າຄວາມເລັວ ຄວາມໄວເນາະ ຄວາມໄວເວລາທີ່ຄອມເຮົາຊ້າ ຫຼືວ່າເວລາທີ່ເຮົາເປີດຫຼາຍໂປຣແກຣມແລ້ວ ແຣມມັນໃຊ້ງານຫຼາຍເນາະ ມັນຈະໃຫ້ເຮົາເລັ່ງຄວາມໄວຂຶ້ນເນາະ. ກະຕົວທີສາມນີ້ເນາະ ຕົວທີສີ່ເນາະ ຕົວທີສີ່ຄືເປັນການສະແກນເນາະ ເປັນການສະແກນໄວຣັສຕ່າງໆເນາະ ທີ່ເຮົາຜ່ານຄອມຂອງເຮົາເນາະ ກະສາມາດຈະນຳໃຊ້ໂປຣແກຣມຕົວນີ້ໄດ້ເນາະ ໃນການໃຊ້ງານ. ກໍຄືຖ້າຜູ້ໃດທີ່ຢາກຈະຖອນການຕິດຕັ້ງເນາະ ໂດຍທີ່ເຮົາບໍ່ໄດ້ເຂົ້າໄປທີ່ທາງ Control Panel ເນາະ ແຕ່ເຮົາເຂົ້າມາໂປຣແກຣມນີ້ກໍສາມາດລ້າງໄຟລ໌ຂະຫຍະ ແລ້ວກະຖອນການຕິດຕັ້ງເນາະ ແລ້ວກະທຳຄວາມສະອາດ ເລັ່ງຄວາມໄວເນາະ ແລ້ວກະສະແກນໄວຣັສເນາະ ຈົບໃນໂປຣແກຣມດຽວເລີຍເນາະ. ໂປຣແກຣມ ຖ້າເຮົາຢາກຈະຖອນການຕິດຕັ້ງກັບມັນຕົວນີ້ເນາະ ມັນຈະມີຂຽນຄຳວ່າຖອນການຕິດຕັ້ງຊອບແວເນາະ. ນີ້ເນາະ ແລ້ວມັນກໍຈະລິງເຂົ້າຫາໂປຣແກຣມທີ່ເຮົາໃຊ້ງານເນາະ ປັດຈຸບັນເນາະ. ຖ້າເຮົາຢາກຈະລົບ ຫຼືວ່າຢາກຈະລ້າງອອກ ເຮົາກໍສາມາດລ້າງອອກໄດ້ໃນໂປຣແກຣມນີ້ເນາະ. ຖືວ່າສະດວກສະບາຍເນາະ ໂປຣແກຣມນີ້. ນີ້ເນາະ ມັນຈະມີໂປຣແກຣມທີ່ເຮົາໃຊ້ນະ ຖ້າເຮົາຢາກຈະລົບ ຫຼືວ່າຢາກຈະລ້າງອອກ ກໍສາມາດລ້າງອອກໄດ້ເນາະ. ດຽວຊິລອງຍົກຕົວຢ່າງເນາະ ຈະເປີດໂປຣແກຣມນີ້ເນາະ ດຽວຊິລົບຕົວນີ້ເນາະອອກ ມັນກໍຈະໃຫ້ເຮົາ uninstall ເນາະ uninstall ຄືຖອນການຕິດຕັ້ງເນາະ ກໍມີແຕ່ຄລິກບາດໜຶ່ງເນາະ ແລ້ວມັນກໍຈະຣັນໃຫ້ເຮົາລ້າງໂປຣແກຣມຕົວນີ້ອອກໃຫ້ເຮົາເນາະ. ມີແຕ່ເຮົາກໍປິດໄປເນາະ ມັນມີກໍປະມວນຜົນເນາະ ການສະແກນຂະຫຍະຂອງໂປຣແກຣມນີ້ເນາະ ແລ້ວມັນກໍຈະໃຫ້ເຮົາທຳຄວາມສະອາດເລີຍເນາະ. ນີ້ເນາະ ມັນຈະໃຫ້ເຮົາທຳຄວາມສະອາດໄຟລ໌ຕົວນີ້ເລີຍ ເພາະວ່າເວລາທີ່ເຮົາລົບໄຟລ໌ອອກຈາກຄອມພິວເຕີເນາະ ມັນຈະມີຊັອດຄັດເນາະ ທີ່ຕິດກັບໂປຣແກຣມນັ້ນ ແລ້ວມັນຈະຕິດຕົກຄ້າງຢູ່ຄອມເຮົາເນາະ. ຖ້າເຮົາຢາກຈະລົບອອກ ເຮົາກໍມີແຕ່ທຳການລ້າງເນາະ. ນີ້ເນາະ ກະເປັນການຖອນການຕິດຕັ້ງສົມບູນເນາະ. ຕໍ່ໄປໂປຣແກຣມນີ້ມັນກະຊິໃຊ້ງານບໍ່ໄດ້ເນາະ ເພາະວ່າເຮົາຖອນການຕິດຕັ້ງແລ້ວ. ນີ້ ແລ້ວເຮົາກໍສາມາດຈະຄົ້ນຫາໄຟລ໌ເນາະ ໄຟລ໌ວ່າໃດ ໄຟລ໌ທີ່ມັນຢູ່ໃນໄດຣຂອງເຮົາເນາະ ໄດຣຂອງເຮົາ ແລ້ວມັນມີຂະໜາດໄຟລ໌ທີ່ໃຫຍ່ເກີນເນາະ ເຮົາກໍສາມາດຈະສະແກນວ່າແມ່ນໄຟລ໌ຕົວໃດເນາະ. ໂປຣແກຣມຕົວນີ້ໄດ້ໃຊ້ໄດ້ຫຼາຍຢ່າງເນາະ. ກໍຊິມີພຽງເທົ່ານີ້ເນາະ. ອັນນີ້ກໍເປັນການເລັ່ງຄວາມໄວເນາະ ກໍເຮົາຢາກເລັ່ງຄວາມໄວ ຄືມັນຈະສະແກນໂປຣແກຣມແຕ່ລະໂຕເນາະ ເລັ່ງຄວາມໄວເຮົານີ້ເນາະ. ມັນຈະມີຫຼາຍຢ່າງເນາະ ທີ່ເຮົາໃຊ້ ແລ້ວເຮົາກໍ ຄັນເຮົາຢາກເລັ່ງຄວາມໄວ ເຮົາກໍມີແຕ່ຄລິກຕົວນີ້ເນາະ ມັນກໍຈະເລັ່ງຄວາມໄວໃຫ້ແຕ່ລະໂປຣແກຣມເນາະ. ໂອເຄເນາະ ເປັນການເສັດສິ້ນເນາະ. ອັນນີ້ເປັນການສະແກນໄວຣັສ ເຮົາກໍມີແຕ່ທຳການສະແກນເນາະ ມັນກໍຈະສະແກນໃຫ້ແຕ່ລະລະບົບເນາະ. ມັນຈະມີລະບົບ ແລ້ວກໍຊອບແວ. ອັນນີ້ເປັນຊອບແວເນາະ ຊອບແວທົ່ວໄປ ຄືການໃຊ້ງານຊອບແວພວກຢູ່ໃນຄອມພິວເຕີຂອງເຮົານີ້ເນາະ ບໍ່ວ່າຈະເປັນພວກ Microsoft ບໍ ທີ່ເຮົາລົງເນາະ ຕ່າງໆເຂົ້າສູ່ລະບົບເນາະ. ອັນນີ້ກໍເປັນການໃຊ້ງານຂອງມັນເນາະ ກະຊິຂໍຢຸດເນາະ ຢູ່ພຽງເທົ່ານີ້. ກະມີແຕ່ໃຫ້ທຸກຄົນໄປນຳໃຊ້ງານຂອງມັນເນາະ ແລ້ວທຸກຄົນກໍຊິຮູ້ວ່າການໃຊ້ງານຂອງມັນ ມັນເປັນແບບໃດເນາະ. ມັນກໍສາມາດໃຊ້ງານໄດ້ຫຼາຍຢ່າງເນາະ ໂປຣແກຣມຕົວນີ້. ຢູ່ໃນບ້ານ ກໍມີແຕ່ ຊິມີພຽງເທົ່ານີ້ເນາະ ໃນການແນະນຳໂປຣແກຣມໃຊ້ງານລ້າງໄຟລ໌ຂະຫຍະເນາະ ຄົບຊຸດເນາະ ໃນໂປຣແກຣມນີ້. ກະຫວັງວ່າຊິເປັນປະໂຫຍດໃຫ້ແກ່ຫຼາຍໆຄົນເນາະ ທີ່ຊອກຫາໂປຣແກຣມທີ່ຊ່ວຍໃນການລ້າງໄຟລ໌ຂະຫຍະເນາະ ແລະກະຖອນການຕິດຕັ້ງເນາະ ກໍສາມາດນຳໃຊ້ໄດ້ໂປຣແກຣມນີ້. ກະມີແຕ່ຝາກກົດໄລກົດແຊເນາະ ກົດຕິດຕາມເປັນກຳລັງໃຈໃຫ້ເຮົາໃນການເຮັດຄລິບໃໝ່ໆຕໍ່ໄປເນາະ. ກະມີແຕ່ຂອບໃຈ ສະບາຍດີ.